ແຊບເດີເຮີ້ຍ. ອຶ່ງນັ້ນບໍ່ເຄີຍການ. ບໍ່ເຄີຍການອຶ່ງຫວາ? ເວລາມັນລົງ ໄປ ເຫັນກະໂຕມັນບໍ່ ຖືວ່າຕາ ມັນຮ້ອງນະ ຢູ່ນ້ຳພູ ມັນລົງຫຼາຍນີ້ຈະບໍ່ເຫັນສັດນ້ຳ. ແຕ່ຊ່ວງນີ້ກໍບໍ່ຄ່ອຍມີປານໃດ ແຕ່ວ່າຜູ້ ແລ້ວແຕ່ບາງໝ່ອງນະ ມັນຮ້ອງຊ່ວງເດືອນ ປາຍໆເດືອນ 6 ປາຍໆເດືອນນີ້ແຫຼະ ປາຍໆເດືອນນີ້ ຝົນຕົກ ໃກ້ມາມໍ່ເດືອນ 7 ພຸ້ນແລ້ວ ມັນຊິຮ້ອງ ທີ່ບ້ານ ອັນ ອ້າຍອະ. ຢູ່ນີ້ບໍ່ມີອຶ່ງ. ບໍ່ມີເດ້ ທາງນີ້ມັນບໍ່ມີນີ້ເດ້ ມັນບໍ່ມີໂຄກ ບໍ່ມີນີ້ ມີແຕ່ພູເຂົາ ມີແຕ່ອັນນີ້ ມັນອຶ່ງບໍ່ຄ່ອຍມີ ກັບຄອງນ້ຳໜອງນ້ຳມັນກະໜ້ອຍພ້ອມ ມັນບໍ່ມີໄຮ່ນາເດ້ ມັນບໍ່ຄ່ອຍມີອຶ່ງ ແຕ່ກົບຍັງບໍ່ຄ່ອຍມີເນາະ ທາງນີ້ເນາະ. ໂດຍ. ບໍ່ຢາກໄປໄທບໍ່? ໄປບໍ່ມີເງິນ. ມານີ້ ຊິເວົ້າ ມີເລື່ອງເວົ້ານຳນີ້ ປະມານນີ້ນະ ນັ່ງລໍເຊີຍຢູ່ ພີ່ນ້ອງເອີຍ. ນ້ອງຊາຍຫຼ້າ ມາແຕ່ທາງໃດບຸນີ້ ແຕ່ງໂຕເບິ່ງຍັງຫຼໍ່ເລີຍ ບໍ່ໄດ້ເຫັນໜ້າຫຼາຍມື້ແລ້ວ. ຮະ ນັ່ງໄດ້ຢູ່ແລ້ວວ່າ. ໄດ້. ໂດຍ ເອົ້າ ສະບາຍດີເດີ ສະບາຍດີ. ວ່າຊິເມືອບ້ານໃດ ໄປເມືອນຳອ້າຍບໍ່? ເມືອບ້ານບໍ່? ໄປ ເມືອບໍ່? ເອົາແທ້ ວ່າຊິເມືອບ້ານໄດ້ນະ. ມາແຕ່ໃສ? ແຕ່ໂຮງງານ. ມາແຕ່ໂຮງງານ ເຝົ້າໂຮງງານ. ບໍ່ເຫັນໜ້າຫຼາຍມື້ ນຶກວ່າໄປທາງໃດ ບໍ່ງາມໄປທາງໃດວະ. ນຶກວ່າໄປຕິດຜູ້ສາວທາງໃດເລີຍນະ. ຫຼິ້ນນຳໝູ່. ໝູ່ຢູ່ໂຮງງານບໍ່? ໂດຍ. ມີໃຜແດ່ຢູ່ຫັ້ນ? ອາຕອງ ສະໄໝ. ອາຕອງກັບສະໄໝຢູ່ຫັ້ນ. ຕອນແລກວ່າອ້າຍວ່າຊິເມືອບ້ານມື້ນີ້ ຕອນແລກຫັ້ນ ຟັງເບິ່ງກ່ອນວ່າ ຟັງເບິ່ງວ່າເປັນໃດ ໄດ້ເມືອບໍ່ ມັນຄືແດດແທ້ ກັບລົດ ບໍ່ໄດ້ເຊັກເບິ່ງລົດນຳນາ ລົດມັນຢາກຫ່າງໆແດ່ໜ້ອຍໜຶ່ງ ຫຼັງໂຄກໆ ໂຄກໆຢູ່ຫັ້ນ ມັນຊິຮອດໃສບຸນີ້. ໄວ້ມື້ແລງກັບຊິເປັນມື້ໃໝ່ພຸ້ນແຫຼະ ພີ່ນ້ອງເອີຍເນາະ. ວ່າຊິຊວນເມືອຫາສາວປາຍ ຫຼາບແລ້ວ ສົງໄສຫຼາບແລ້ວ ສຸກີຫຼາບແລ້ວ ເພາະຜູ້ສາວບ້ານຄູກຕົວະ ບໍ່ກ້າເມືອດອກບັດນີ້ ເມືອຄືເກົ່າໜ້ອຍເນາະ ເນາະ. ຮອດຍາມມັນເມືອບໍ່ ເມືອບໍ່ ເມືອຫາ ເມືອໜ້າກ່ອນ ເມືອຫາກິນນັ້ນວ່າ ອັນນີ້ຢູ່ບ້ານ ກິນຫຍັງ? ຮະ? ຝົນຕົກນີ້ຫາອັນນັ້ນບໍ່ ອຶ່ງບໍ່? ຫາອຶ່ງເລີຍ ໂທຫາລາວບ່າວຢູ່ບ້ານມື້ກີ້ ລາວວ່າມາແລ້ວ ລາວວ່າ ເອົາ ຊວນສຸກີມານຳເດີ ລາວວ່າ. ບຶດດອກຜູ້ສາວນີ້ ຊ່ວງນີ້ເຂົາກຳລັງຢາກໄດ້ຄົນໄຖນາ ອັນຫວ່ານເຂົ້າພໍດີ ລາວວ່າ. ໂທຫຼິ້ນນຳບໍລີມື້ກີ້ນີ້ ລາວຖາມຫາເຈົ້າຢູ່ ບໍລີລາວວ່າ ເອົາສຸກີມານຳແດ່ ເອົານ້ອງຊາຍມານຳ ລາວວ່າ ຂ້ອຍຊິພາໄປຫາກິນໜູ ໄປຫາກິນນັ້ນວ່າ ກະຮອກກະແຕຢູ່ດົງພຸ້ນ ລາວວ່າ ໄປໃສ່ກະລັບຢູ່ດົງພຸ້ນ. ເມືອຫາຜູ້ສາວມັນບໍ່ໄດ້ກິນນະ ຜູ້ສາວ ເມືອຫາກິນໜູໃຄແດ່ ໜຶ່ງ ພໍໄດ້ກິນແດ່. ເອົາອີກແລ້ວເນາະ ວ່າເຫັນນ້ອງເພິ່ນມາພໍດີ ກຳລັງຊິໄປໂຮງງານຕິຫຳ? ໂດຍ. ເຊົາຄິດຮອດແລ້ວລະຫວາຜູ້ສາວນະ? ເຊົາແລ້ວ. ເຊົາແລ້ວ ມີໃໝ່ຍັງ? ຍັງ. ຍັງບໍ່ມີ ໂສດສະໜິດຄືເກົ່າພີ່ນ້ອງເອີຍເນາະ. ບໍ່ໄດ້ຈີບ ຈີບໄດ້ພີ່ນ້ອງເອີຍ. ຫຼໍ່ປານນີ້ກໍຍັງບໍ່ມີຄົນເອົາຢູ່ ຈັກຄົນຊິເວົ້າແລ້ວ. ແລ້ວ ແລ້ວຂຸດສວນກ້ວຍ ຍັງ ແດດເນາະຫຳເນາະ. ແມ່ນ. ສອງສາມມື້ທີ່ຜ່ານມານີ້ໄປໃສ? ຝົນຕົກ. ຝົນຕົກແລ້ວກໍຢູ່ໂຮງງານເລີຍ. ວ່າອ້າຍດີແລ້ວ ໄປຊັກຊັບ ອັນວ່າອ້າຍດີແລ້ວໄປຂຸດສວນກ້ວຍກັບພໍ່ອັນ ນ້ອງຂວັນຕາ ອອນຕາຫຍັງນະ ອີຫຍັງນັ້ນ ອອນຕາບໍ່? ແມ່ນ. ອອນຕາເນາະ ຮັບຈ້າງສາວກຸງມີຂຸດຂຸມກ້ວຍ. ແລ້ວບໍ່ກຸງມີຂຸດຂຸມກ້ວຍນະ? ຍັງບໍ່? ວ່າຊິສັ່ງອັນວ່າປູນມາໃຫ້ ເຂົາເຈົ້າເຮັດຄອກໝູໃຫ້ໄດ້ນີ້ນະ. ເອົ້າ ໄອ້ດີກັບອັນນີ້ບໍ່ໄດ້ເຮັດບໍ່ຊະ? ແນ່ ສັ່ງປູນກ່ອນພີ່ນ້ອງເອີຍ ມື້ນີ້ ເພາະວ່າມັນແດດແດ່ເນາະ. ຊ່ວງສອງສາມມື້ທີ່ຜ່ານມານີ້ຝົນຕົກຕະຫຼອດ. ມື້ຄືນນີ້ກໍ ປາໂທ້ ອຶ່ງຮ້ອງເທິງຫົວເຮືອນຫັ້ນ ຍວດຍວດຢູ່. ຫຼາຍບໍ່? ອ້າຍບໍ່ກ້າລົງໄປ ມັນໜອງໃຫຍ່ໂພດ. ຢ້ານແຫຼະ ໜອງໃຫຍ່. ເນີ ໜອງໃຫຍ່ ລົງໄປເຫັນອຶ່ງສີ່ຫ້າໂຕ ບໍ່ກ້າລົງເອົາ ຢ້ານເລິກ ເປັນຕາເລິກແຮງຊ້ຳ. ມັນກໍມີອຶ່ງຮ້ອງຢູ່ທາງນີ້ກໍ ແຕ່ວ່າມັນບໍ່ມີໃຜລົງເອົາເດ້ຢູ່ຫັ້ນນະ ມັນເປັນສວນເຂົາເຈົ້າ. ໃຫ້ໄປກ້ານໄດ້ກົບສອງໂຕ ພີ່ນ້ອງເອີຍເນາະ. ຄັນລົງໄປທາງບ້ານພຸ້ນນະ ບໍ່ອຶດດອກແນວກິນນະ ຍາມນີ້ບໍ່ອຶດສຸກີ ຫຼາຍ ຫຼາຍເນາະ ຫຼາຍຢູ່ບ້ານນະ. ໂຕເມືອຫັ້ນ ຄັນໂຕລຸໄປນະ ກ້ານນະ ມາຕາກແຫ້ງໄວ້ຫັ້ນ ແລ້ວຈະເອົາຂຶ້ນມາພີ້ນະ ໂອ້ ມາທອດ ແຊບເດ້ເຮີ້ຍ. ອຶ່ງນັ້ນບໍ່ເຄີຍກ້ານ. ບໍ່ເຄີຍກ້ານອຶ່ງຫວາ? ເວລາມັນລົງ ເຮົາເຫັນກະໂຕມັນບໍ່ ຖືວ່າຕາ ມັນຮ້ອງນະ ຢູ່ນ້ຳພູ ມັນລົງຫຼາຍນີ້ ຈະບໍ່ເຫັນສັດນ້ຳ. ແຕ່ຊ່ວງນີ້ກໍບໍ່ຄ່ອຍມີປານໃດ ແຕ່ວ່າຜູ້ ແລ້ວແຕ່ບາງໝ່ອງນະ ມັນຮ້ອງຊ່ວງເດືອນ ປາຍໆເດືອນ 6 ປາຍໆເດືອນນີ້ແຫຼະ ປາຍໆເດືອນນີ້ ຝົນຕົກ ໃກ້ມາມໍ່ເດືອນ 7 ພຸ້ນແລ້ວ ມັນຊິຮ້ອງ ທີ່ບ້ານ ອັນ ອ້າຍອະ. ຢູ່ນີ້ບໍ່ມີອຶ່ງ. ບໍ່ມີເດ້ ທາງນີ້ມັນບໍ່ມີນີ້ເດ້ ມັນບໍ່ມີໂຄກ ບໍ່ມີນີ້ ມີແຕ່ພູເຂົາ ມີແຕ່ອັນນີ້ ມັນອຶ່ງບໍ່ຄ່ອຍມີ ກັບຄອງນ້ຳໜອງນ້ຳມັນກະໜ້ອຍພ້ອມ ມັນບໍ່ມີໄຮ່ນາເດ້ ມັນບໍ່ຄ່ອຍມີອຶ່ງ. ແຕ່ກົບຍັງບໍ່ຄ່ອຍມີເນາະ ທາງນີ້ເນາະ. ໂດຍ. ບໍ່ຢາກໄປໄທບໍ່? ໄປບໍ່ມີເງິນ. ເດ້ນະ ມື້ວານນີ້ເດ້ນະ ອ້າຍມອບເງິນໃຫ້ 5 ລ້ານພຸ້ນໃດ໋. 5 ລ້ານບໍ່? ເອີ ນະ ຢືມເອື້ອຍກ່ອນ. ຢ້ານລາວຢາກຈ້າງຄົນຂຸດຂຸມກ້ວຍ. ຈ້າງຄົນຂຸດຂຸມກ້ວຍ ແລ້ວກໍຈ້າງຄົນເສຍຫຍ້າ ຫຼາຍຢ່າງນະ. ເຮັດເອງບໍ່ໄຫວເດ້ພີ່ນ້ອງເນາະ ມັນຫຼາຍສວນໂພດ. ນ້ອງນີ້ໄປບອກເຂົາຂຸດ ເສຍຫຍ້າ ວານຊືນນີ້ບໍ? ຄັນວ່າຈ້າງຄົນເຮັດກໍໄຄແດ່ ມັນຈັ່ງໄດ້ເບົາແຮງແດ່. ວ່າຊິເມືອບ້ານ ວ່າຊິເອົາອັນວ່າສຸກີເມືອຫຼິ້ນຢູ່ບ້ານນຳແດ່ ບໍ່ໄຫວແລ້ວລະ ມຶນກົ້ນລະ ວ່ານັ່ງລົດຈັກ. ບໍ່ ລົດໃຫຍ່ກໍມີມື້ນີ້ ເຂົາເຈົ້າເມືອນັ່ງເມືອກ່ອນກໍໄດ້ ຄັນວ່ານັ້ນກໍໄດ້. ບໍ່ເມືອດອກມື້ນີ້ ເບິ່ງຊົງແລ້ວພີ່ນ້ອງເອີຍ ອືດໆນີ້ຍັງທຳໃຈບໍ່ໄດ້ເລີຍນະ ຍັງທຳໃຈບໍ່ໄດ້ຢູ່ເບິ່ງນີ້. ເມືອກໍພໍດີແລ້ວ ຜູ້ສາວມາຕໍ່ບັດ ອັນພໍ້ກັນພໍດີ ຈະເອກັນນີ້ ໂອ້ຍ ຄຸບເອົາໂລດບັດນີ້ນະ. ໂອ້ຍ ຫຍອກນ້ອງເພິ່ນ FC ແຮງດ່າລຸງຢູ່ ພານ້ອງເມືອບ້ານ ແລ້ວເຮັດໃຫ້ນ້ອງອົກຫັກວ່າຊັ້ນວ່າ. ໂອ້ຍ ຄົນນີ້ເພິ່ນບໍ່ຮູ້ກັນໄດ໋ພີ່ນ້ອງເອີຍ ຜູ້ບ່າວຜູ້ສາວເຂົາຈີບກັນເອງເນາະ. ຄັນເປັນສາຍແນນກັນມັນຊິໄດ້ກັນ ໄປຫ່າງກັນກໍໄດ້ກັນຄືເກົ່າ ຄັນວ່າມັນອັນນີ້ນະ ບາງເທື່ອອາດຊິບໍ່ພໍ້ສາວປາຍ ອາດຊິພໍ້ຄົນອື່ນກໍມີ. ຄົນອື່ນກໍບໍ່ອຶດນະ ຄົນອື່ນຄົນງາມໆກໍບໍ່ໄດ້ອຶດດອກ ບໍ່ອຶດ. ໂຕຍັງບໍ່ທັນໄດ້ພໍ້ຢູ່ ເມືອມື້ນັ້ນນະ ບໍ່ໄດ້ເລາະທົ່ວ ຢູ່ແຕ່ເຮືອນ ລອງເລາະທົ່ວແດ່. ຍາມນີ້ເຂົາໄປຫວ່ານເຂົ້າຢູ່ນາຫັ້ນ ປະໂທ້ ໂຕເຫັນໂຕຊິວ່າຜູ້ສາວບ້ານນອກຢູ່ບໍ່ ຊິວ່າແຫຼະ ມີແຕ່ຄົນຂາວໆ ສຸກີເອີຍ. ເອີ ບ້ານນະ ເອົາລີໄປທົ່ງແຖວນາ ມີແຕ່ພີ່ນ້ອງລູກຫຼານອ້າຍນັ້ນ ຜູ້ສາວນີ້ມີປະມານ 10 ປາຍຄົນ ແຕ່ວ່າຊິເປັນລຸ້ນນ້ອງເຈົ້າປະມານ 14 15 15 16 ນີ້ກໍເຕັມຢູ່ ແຕ່ວ່າເຂົາ 15 16 ແນ່ເຕັມຢູ່ ເບິດດອກ. ຢ່າຟ້າວເອົານະ ໃຫ້ລູກເມຍຫຼິ້ນມັນນີ້ກ່ອນ ໃຫ້ມັນວ່າເມື່ອຍກ່ອນ ຈັ່ງເອົາ. ເວລານັ້ນຢາກໄປໃສກໍໄປ ເຮົາເປັນຜູ້ບ່າວເດ້. ຍັງຢາກຫຼິ້ນແນ່ນັ້ນແຫຼະ ບໍ່ກ້າເອົາ. ຄັນເອົາເມຍຫັ້ນ ບອກໄວ້ເລີຍ ໄປໃສບໍ່ໄດ້ ມີແຕ່ເຮັດວຽກ. ໄປໄດ້ຢູ່ດອກ ແຕ່ວ່າຫັ້ນບໍ່ມີກິນນັ້ນຕິ. ນັ້ນແຫຼະ. ເອີ ໄປໄດ້ ບໍ່ມີກິນເນາະ. ຮອດຍາມມັນວ່າປູກມັນກໍປູກມັນແຫຼະເຈົ້າ ຍາມເສຍຫຍ້າກໍເສຍຫຍ້າແຫຼະ ຊ່ຳຊິເຮັດ. ບໍ່ຄືບ້ານລຸງນະ ບໍ່ຢາກເມືອເບິ່ງບໍ່ ຍາມດຳນາ. ໂອ້ ບໍ່ເມືອກໍໄດ້ ອັນນີ້ນີ້ ຜູ້ຕົກນ້ອຍດອກເຂົ້າຂຽວ. ບໍ່ ດຽວອ້າຍພາເມືອ. ຍາມເຂົ້າຂຽວມັນເມືອ ຍາມເຂົ້າຂຽວມັນມ່ວນ ຍາມເຂົ້າຂຽວມັນມ່ວນກວ່າ. ຍາມນີ້ມັນບໍ່ຄ່ອຍມ່ວນປານໃດ ຍາມນີ້ມັນກຳລັງເລີ່ມຫວ່ານເຂົ້າ. ຍາມເຂົ້າຂຽວພຸ້ນມັນຈັ່ງຄັກ. ຍາມເຂົ້າຂຽວແລ້ວມັນມີແນວຫາກິນຫຼາຍ. ໃສ່ປູໃສ່ປາໃສ່ກົບໃສ່ຫຍັງກໍໄດ້ ໄປຫາຍິງຫຍັງກໍໄດ້ນະ ໄປຫາແນວຢູ່ແນວກິນເຂົ້າປ່າ. ບໍ່ ສຸກີ ຊຸໂຕກໍເຄີຍຂຶ້ນໄປຫາຢູ່ບໍ່ ໜູຢູ່ພູຢູ່ຫຍັງລະ ໄດ້ບໍ່? ໄດ້ຢູ່. ມີຕົ້ນໄມ້ໃຫຍ່ຢູ່ບໍ່? ມີ. ມີບໍ່? ມີເດີ. ໄປນອນຄືນບໍ່? ບໍ່ ໃສ່ກັບແລ້ວກໍເມືອ. ໃນຕອນເຊົ້າໄປຢາມ? ໂດຍ ຂີ່ລົດໄປ. ມັນໄປຫຼາຍເທື່ອແທ້ວະ ຄືບໍ່ນອນຄືນເລີຍ? ໃກ້ປ່າໃກ້ຫຍັງກໍຫຼາຍນີ້ທາງນີ້ເນາະ. ເຂົາຢ້ານ ເຂົາບໍ່ຄ່ອຍນອນເດ້. ເອີ ເຫັນຄລິບອ້າຍໜຶ່ງ ອ້າຍລາວຊື່ຫຍັງວະ ອ້າຍນັ້ນລາວໄປຫາ ຢູ່ທາງຊາຍແດນນີ້ແຫຼະ ຊາຍແດນຫວຽດນາມນີ້ ທາງເຊໂປນນີ້ແຫຼະ. ລາວຊື່ຫຍັງວະ ບ່າວຫຍັງວະ ລາວເຂົ້າໄປລາວນອນຄືນໄດ້ນະ ຄັກຢູ່. ຢ້ານບໍ່ກ້າ ຢ້ານຜີຢ້ານຫຍັງເດ້. ຢ້ານຜີຢ້ານຫຍັງເຮີ້ຍ. ໂດຍ. ຈັກຊິໄປໂຮງງານຕິ ບໍ່ມີເງິນເລີຍຫາ. ຈ່າຍ ແບ່ງກັນຄົນລະແສນ ພີ່ນ້ອງເອີຍ ພໍໄດ້ໃຫ້ນ້ອງເຕີມນ້ຳມັນລົດ ມັນບໍ່ມີ ເຮັດໄດ້ຊະ. ເຮົາກະເອົາໃຫ້ ມັນບໍ່ມີ ຄັນວ່າມີນີ້ກໍໝູ່ເອົາໃຫ້ກໍບໍ່ເອົານະ. ນ້ອງຊິໄປຕັດຜົມ. ເອີ ຕັດແດ່ວ່າຊິເວົ້າຢູ່ ມັນເລີ່ມຍາວໆ ແລ້ວມັນບໍ່ຫຼໍ່ປານໃດ. ຄັນໄດ້ລູກຊາຍຫຼໍ່ສ່ຳສຸກີນີ້ ຖືວ່າຄັກແລ້ວພີ່ນ້ອງເອີຍເນາະ. ລູກອ້າຍເດ້ ສ່ຳກັນນະກັບເຈົ້າ ຫຼໍ່ຄືກັນແຫຼະ ແຕ່ວ່າສູງກວ່າເຈົ້າອີກ. ລຸງອ້າຍສູງ 178. ໂອ້ຍ ສູງກວ່າອ້າຍ ລູກຊາຍນະ ບັກສູງໆ ເລີຍ. ລູກຊາຍອ້າຍຊິນ້ອຍກວ່າເຈົ້າປີໜຶ່ງ. ບໍ່? ແມ່ນ ແຕ່ລາວໂຕສູງ ຢູ່ໄທພຸ້ນ ວ່າຊິໄປຢ້ຽມຢູ່ ຄັນມີໂອກາດວ່າ. ຍັງບໍ່ທັນໄດ້ໄປຢ້ຽມຈັກເທື່ອ ພີ່ນ້ອງເອີຍ ມີແຕ່ຄຸຍແຕ່ໂທລະສັບຊື່. ຊິໄປລະ? ຍັງ. ວ່າຊິຈ້າງໄປຂຸດຂຸມກ້ວຍຢູ່ນີ້ນະ ນ້ອງມີເນາະ. ແດດໆ ຊິໄດ້ພະຈ້າງຄຳໄປຂຸດຂຸມກ້ວຍໄດ໋. ບໍ່ແມ່ນບໍ່ແຕ່ງຕົວບໍ່ສຸພາບເດີພີ່ນ້ອງເດີ. ອັນໃສ່ເສື້ອແຂນຍາວມັນຮ້ອນແຮງນີ້ຫຼໍມື້ນີ້ ປໍ. ໝູ່ນ້ອງກໍເຮົາໄປກວດມື້ຊືນນີ້ບໍ ມື້ວານມື້ຊືນ. ເປັນຫຍັງ? ບໍ່ມີຫຍັງ ແຕ່ວ່າມັນເຈັບ. ມັນແພ້ສຸຂະພາບ ບາງເທື່ອເຮົາກິນ ກິນແບບບໍ່ສະອາດນະ ນ້ຳ ແມ່ນ ນ້ຳຄືນ້ຳແບບ ນ້ຳພູເຂົານະພີ່ນ້ອງເອີຍ ໂຕ່ງມານີ້ກໍກິນໂລດຊີ້ນະ. ອັນນີ້ບໍ່ໂຕ່ງ. ອັນນີ້ກອກຢູ່ເລີຍຕິ. ໂດຍ. ແບບວ່າຄືທ່າພໍ່ກໍບອກຢູ່ ບອກວ່າໃຫ້ກອງມີນະ ວ່າຊື້ນ້ຳສ້າງໃຫ້ລາວກິນ. ໄປທຳງານບໍ່? ໂອ້ຍ ຈຳກໍຈຳແຫຼະ ຊິເປັນຫຍັງ ແຕ່ວ່າຄັນເຮົາເອົາ 10 ຕຸກຂຶ້ນໄປ ເຂົາບໍ່ໃຫ້ຈຳດອກ ມັນແຕກແຫຼະ ເຮົາກໍເອົາເສຍໃຫ້ເຂົາ ຄັນມັນແຕກ. ຈຳຕຸກເທົ່າໃດຈຳ? ມັນບໍ່ແມ່ນຈຳໄດ້ ແຕ່ຊື້ເລີຍເດ້ເນາະ. ເຂົາໃຫ້ຊື້ເລີຍ ເຂົາໃຫ້ຊື້ເລີຍນັ້ນນະ. ບາງເທື່ອເຮົາບໍ່ເອົາ ເຂົາກໍບໍ່ມາເອົາອີກ ເຂົາເອົາເງິນ. ຄັນເຮົາ ຕອນນັ້ນເຮັດຕຸກແຕກຊື່ໆ 50. ອັນນີ້ມັນຍັງເອົາເງິນເລີຍ. ອັນນີ້ເຂົາເວົ້າງ່າຍວ່າເຂົາໃຫ້ເຮົາຊື້ເລີຍເທື່ອແລກ ຊື້ເລີຍ. ຄືບໍ່ເອົາເລີຍສະນາງ ຕຸກ 80 ອັນຄືບໍ່ເອົາຫ້າຕຸກກ່ອນ ເຮົາໃຫ້ປ່ຽນເຂົາເນາະ. ເຂົາໃຫ້ເອົາຕະຫຼອດເດ້. ເອົາຕະຫຼອດກໍບໍ່ເປັນຫຍັງ ເອົາຕະຫຼອດເຮົາກະປ່ຽນ. ກະຕຸກ 80 ເງິນກໍນຳເຂົາແຫຼະ. ເຂົາມີແຕ່ປ່ຽນຕຸກຊື່ໆມາ ເງິນກໍຍັງຢູ່ນຳເຂົາ. ແມ່ນ ບໍ່ເປັນຫຍັງ. 80 ຄັນວ່າເຮົາບໍ່ໃຊ້ໄດ້ກໍ ຄັນເຮົາບໍ່ເອົານຳເຂົາໄດ້ກໍ ກະຕຸກມັນເຮົາກໍເອົາໄວ້ໃຊ້ ຕົ້ມນ້ຳຝົງນ້ຳຝົນກິນ. ຊິໄປຕັດຜົມຢູ່ບໍ່? ເບິ່ງມື້ອື່ນ ບາງເທື່ອມື້ແລງ. ວ່າຊິເມືອບ້ານ ມັນຄືແດດແຮງແທ້ພີ່ນ້ອງເອີຍເນາະ. ພໍດີເຫັນພໍດີໄດ໋ ຕອນແລກວ່າຊິໄປຊວນຢູ່ໂຮງງານພຸ້ນໄດ໋ ມື້ນີ້ວ່າຊິຊວນເມືອບ້ານ ແຕ່ວ່າບໍ່ຢາກໃຫ້ເມືອປານໃດດອກ ມັນແດດແຮງ ກັບຍາມນີ້ກະ ຈັກຊິວ່າແນວໃດ ຍາມນີ້ມັນໄປກໍພໍ້ແຕ່ຜູ້ສາວຫວ່ານເຂົ້າແລ້ວ ຍາມນີ້ ພໍດີແລ້ວໄປຈີບຜູ້ສາວຫວ່ານເຂົ້າຢູ່ທົ່ງນາພຸ້ນ. ຍາມຝົນແລ້ວ ຈັກໜ່ອຍໄປສັ່ງອັນນີ້ໃຫ້ກອງມີກ່ອນ ໄປສັ່ງອັນວ່າ ສັ່ງ ປູນ ປູນບໍ່? ປູນມາເຮັດຄອກໝູນະຄັບ. ກັບຊິໄປຊື້ເຂົ້າມານຳແດ່ເພິ່ນເນາະ ມື້ນີ້ລະ ຫຼາຍແນວເຮັດແດ່ ກໍພີ່ບໍ່ຢາກເມືອ ເມືອບໍ່ທັນດອກມື້ນີ້. ກັບຊິເບິ່ງກັນວ່າເຂົາພໍ່ໃຈດີເຮັດຄອກໝູນຳແດ່. ເອົາ ໂອເຄຊະລະເນາະ ດຽວລຸງໄປຫາພໍ່ໃຈດີກ່ອນເນາະ ວ່າລາວຊິລົງມືເຮັດມື້ໃດເອົາ ພີ່ນ້ອງເນາະ. ໂດຍ ເອົາມາ ໄມ້ອ້າຍມາບັດທີນີ້ ຢ້ານໝູ່ຖ້າເນາະ ຢູ່ໂຮງງານ. ເອົາແລ້ວ ໃສ່ໄປຊື້ປາແດກຂຶ້ນລົດແທ້ ຊິວ່າອີກແຫຼະ. ຕ້ອງມີ ພໍ່ໃຈດີຢູ່ບໍ່ນາງ? ໂດຍ ສະບາຍດີ. ອັນນີ້ພໍ່ໃຈດີຢູ່ຕະຫຼາດເຮືອນ. ພໍ່ໃຈດີຢູ່ເຮືອນພຸ້ນບໍ່? ດຽວຊິເຂົ້າໄປຫາລາວ ປະ ເມືອພຸ້ນປະ ເມືອບໍ່? ຊິສັ່ງປູນມາໃຫ້ກອງມີກ່ອນ ພີ່ນ້ອງເອີຍເນາະ. ຕອນແລກວ່າຊິເມືອບ້ານມື້ນີ້ ຄິດໄປຄິດມາແລ້ວ ວຽກມັນຍັງໆຢູ່ກໍມື້ນີ້ ເອົາໄວ້ສອງສາມມື້ກ່ອນ ຊິເມືອ. ກິນແລ້ວເຂົ້າ? ກິນແລ້ວບໍ່ເຂົ້າ? ກິນຕຳບັກຫຸ່ງ. ເອົ້າ ກິນຕຳບັກຫຸ່ງກໍອີ່ມບໍ່? ອີ່ມ. ແລ້ວບໍ່ຊ່ຳນັ້ນກະ? ແລ້ວ. ໂອ້ ງ່າຍແທ້ເນາະ. ກິນເຫຼົ້າເດີ ກິນເຫຼົ້າແລ້ວເນາະ. ເອົາເດີ ເອົາເລີຍ ເອົາ ສະບາຍດີເດີ ສະບາຍດີ. ໂດຍ ໂດຍ ປ້າ ໄດ້ບອງນ້ຳເຜິ້ງ ນ້ຳເຜິ້ງ. ໂດຍ ມື້ໃດອ້າຍຊິລົງມືເຮັດນະ? ຊິລົງມືເຮັດ ຖາມຄາວນີ້ກໍຊິເຮັດບໍ່ ຮະ? ເຮັດບໍ່ເຮັດ ກະຫາກເຮັດ ພໍຄົນຫາກພຽວກໍໄດ້ເຮັດ ຖາມຄາວນີ້ກ່ອນ. ເຮັດກະຢ່າເອົາມາຫຼາຍ ເອົາ ລໍເຂົາໃຫ້ດີ ຂຸດຂຸມກ້ວຍແລ້ວກ່ອນບໍ່ ຫຼືວ່າແນວໃດ? ແມ່ນ. ຖ້າເຂົາ ເຂົາຊິຂຸດຂຸມກ້ວຍ. ບໍ່ ເຮົາວ່າຊິສັ່ງອັນວ່າປູນມາແຫຼະ. ມື້ເທົ່າມື້ອື່ນ. ເຮົາຢາກເຮັດ ຈະໄປເອົາຫຼານເຮົາຂຸດ. ມື້ຮືກໍເລີ່ມເລີຍ ໃຫ້ເຂົາແທກ ມື້ເທື່ອແທກເລີຍ. ໂດຍ ໂດຍ ມີແຕ່ວ່າມັນແດດແລ້ວ ເຮົາກໍໄດ້ຊິເຫັນວ່າໄປສັ່ງປູນມາໃຫ້. ເຈົ້າ. ປູນເອົາມາໄວ້ຂ້າງລ່າງພີ້ແຫຼະເນາະ. ເຈົ້າ ແມ່ນ ເອົາໄວ້ຢູ່ນີ້ເລີຍ. ຈອດນີ້ກໍໄວ້ ລົດຈອດມານີ້ແລ້ວກໍໄວ້ຕົງນີ້ ເພາະວ່າຢ້ານມັນຖືກຝົນເດ້. ເຈົ້າ ເຈົ້າວ່າຈັກສອບວ່າ ເຈົ້າວ່າຄິດວ່າຮອດບໍ່? ປະມານ 20 ບໍ່ຮອດດອກສອບ. ເອົາ 10 ສອບກ່ອນເລີຍ. ເອົາ 15 ກ່ອນເນາະ ເອົາ 15 ກ່ອນ ເອົາ 15 ກ່ອນກໍໄດ້. ເທື່ອບໍ່ພໍກໍສັ່ງໃໝ່. ບໍ່ພໍສັ່ງໃໝ່ເນາະ. ຄັນໜ້ອຍເຂົາບໍ່ມາສົ່ງນະ ບັດນີ້ຕ້ອງແກ່ມາເອງບັດນີ້. ເອົາ 10 ສອບກ່ອນ. ເອົາ 10 ກ່ອນ. ເອົາມາ 10 ກ່ອນ ວ່າ 10 ແລ້ວເຮົາມານຳຫຼັງ ຢ້ານຫ້າສອບ ຢ້ານເຂົາບໍ່ສົ່ງ. ຊ່ຳ 10 ສອບເຂົາສົ່ງຢູ່ດອກ. 10 ສອບນະສົ່ງ ແຕ່ວ່າເຮົາວ່າຊິສັ່ງປູນຂຽວນະ 10 ສອບ ແລະປູນແດງນະຫ້າສອບ. ເອີ ເປັນ 15 ອັນນະ ມາບາດດຽວເລີຍ ແລະປູນແດງໄວ້ເທພື້ນກັບເທຄານ. ເພາະຫ້າສອບນີ້ ບາງເທື່ອເຂົາໄປສົ່ງກໍເຮົາແກ່ລົດຈັກເອົາສອງຄັນ. ຢາກແຫ້ງ ມາສົ່ງບາດນີ້ໂລດນະ. ເອົາ 15 15 ລົດ ເອົາມາໂລດ ເນາະ. 15 ລົດ. ເອີ 15 ລົດ. ນັ້ນແຫຼະ ເນາະ ມັນເຫຼືອກໍເຮືອນຂອງມີຍັງຊິນັ້ນຢູ່. ເທື່ອມາ 20 ເລີຍ ພໍດີເລີຍນະ. 20 ຫຼາຍໂພດ 20 ນະ. 15 15 15 ກ່ອນເນາະ. ປູນແດງຫ້າສອບ ປູນຂຽວ 10 ສອບ ປະມານນີ້ນະ. ມີແຕ່ວ່າຄັນວ່ານັ້ນກະ ມີແຕ່ມື້ອື່ນກໍລົງມືເລີຍ. ເອີ ລົງມື ເອົາມາປູນກັບມາເຫຼັກເລີຍຫວາ? ແມ່ນນະ ປູນເອົາເຫຼັກນະ ເຫຼັກປະມານ 10 ເຊັນພໍ. ເອີ 10 ເຊັນກໍພໍ 10 ເຊັນກໍພໍແລ້ວ ເນາະ. ນັ້ນແຫຼະ ທັງບົນທັງລ່າງເນາະ. ເອົາ 10 ເຊັນ ແລ້ວກໍເຫຼັກ ເຫຼັກປອກກໍວ່າ ເຈົ້າວ່າປະມານຈັກເຊັນເຫຼັກປອກ? ມັນວ່າຊ່ຳນັ້ນແລ້ວ ຊ່ຳກັນນັ້ນແຫຼະ. ເຫຼັກປອກ 10 ເນາະ. ເຫຼັກລວດເຫັນບໍ່? ລວດນະປະມານສອງມັດ. ມື້ອື່ນເລີຍ ແທກເລີຍ ມື້ອື່ນເຮັດເລີຍ. ໂດຍ ໂດຍ. ເອົາມື້ນີ້ກໍຍັງເຂົາຈະຂຸດຂຸມກ້ວຍເດ້. ໂດຍ ໂດຍ ໂດຍ. ດຽວປະມານນັ້ນແຫຼະເນາະ. ນັ້ນແຫຼະ. ເພາະບາງເທື່ອແລ້ວເຮົາຢ້ານເຮົາເມືອບ້ານນຳແດ່ຫັ້ນນະ. ແຕ່ວ່າອັນນີ້ແຫຼະ ເຮົາຊິເມືອບ້ານຈັກມື້ຈັກຄືນ ຈັກອັນນີ້ແຫຼະ ເຮົາກໍຂຶ້ນມານະ. ວ່າຊິເມືອບ້ານປະມານຈັກຄືນ ຄືນໜຶ່ງສອງຄືນນີ້ແຫຼະ ເຕັມທີ່ກໍໄດ້. ໂດຍ ເມືອຫາແນວກິນຢູ່ບ້ານກ່ອນ ບໍ່ໄຫວແລ້ວ ເມືອຫາກ້ານ ກ້ານຂຽດກ້ານກົບໄປເນາະ. ກ້ານເຫັນ ກ້ານເຫັນນີ້ ມີບໍ່ເຫັນຢູ່ພີ້? ມີດອກ ຢູ່ບ້ານນະ. ໂອ້ຍ ເມືອຍາມນີ້ ໂອ້ ມີ ມັນກິນໝາກຢາງຍາມນີ້ຄັກຄືຫຍັງນີ້. ໂອ້ ນີ້ມັນກິນໝາກຢາງ ມັນກິນໝາກອັນນີ້ ຈະປຽບເຈົ້າ ເປັນລາຄາເດ້. ຢູ່ບ້ານເຮົາມັນຍາມນີ້ມັນກິນໝາກຢາງຄັກຍາມນີ້ນະ ທີ່ແຕ່ບໍ່ເຂົ້າໄປປ່ານະ. ເປັນລາຄາເດ້. ໂດຍ ໂລເທົ່າໃດ? ມີທັງເຫັນທັງແລ່ນກໍຫຼາຍຢູ່ບ້ານຍາມນີ້ນະ. ເອີ ແມ່ນ ແລ່ນຫຼາຍ. ໂດຍ 800,000 ໃນໂລໜຶ່ງ ຄັນເປັນ ຄັນໂລ ຄັນໂຕມັນບໍ່ທັນຕາຍ 800,000 ຫັ້ນເນາະ. ເອີ ເຫັນອົມເຫັນຫອມນະ. ແມ່ນເຫັນອົມນະ ບໍ່ແມ່ນເຫັນ ບໍ່ແມ່ນເຫັນອັນນີ້ນະ. ອື່ນກໍມັນບໍ່ເປັນລາຄາ. ແມ່ນ ເຫັນຄືຢູ່ເຊໂປນນີ້ບໍ່ເປັນລາຄານະ. ແມ່ນ ເຫັນໂຕຂາວໆເນາະ ລົບເນາະ. ແມ່ນ ອັນນີ້ເປັນລາຄາ ຄັນເຫັນອົມໂຕຫອມໆນັ້ນ. ແມ່ນ ເຫັນ ມີແຕ່ເຫັນອົມນະ ຢູ່ບ້ານເຮົານະ ມີແຕ່ເຫັນອົມ ເຫັນກິນໝາກໄມ້ນະ. ເອົາມາຂາຍກໍໄດ້ເລີຍ. ໂດຍ ກະລະເປັນກະລະຕາຍກໍຍັງໄດ້ດອກໂລ ຍັງໄດ້ໂລໜຶ່ງສາມສີ່ແສນ ຄັນຕາຍກໍໄດ້ ໄດ້. ແຕ່ວ່າຢູ່ບ້ານຫັ້ນບໍ່ມີແລ້ວກໍໄດ້ເປັນນະ ມີແຕ່ໄດ້ຕາຍຢ່າງດຽວ. ໃສ່ແຫ້ວໄດ້. ໂດຍ ໃສ່ແຫ້ວນີ້ຊິຖືກຢູ່ ແຕ່ວ່າ ອັນນີ້ນາບ່າວລາວໂທມາມື້ເຊົ້ານີ້ ລາວວ່າມາແມ້ ລາວວ່າມັນຍາມ ລາວເຫັນມັນກິນແລ້ວນະ ມັນຫຼາຍຕົ້ນແຫຼະ ມັນຫຼາຍກົກແຫຼະ. ມີແຕ່ມື້ອື່ນ ຊື້ມາເຊືອກເດີ ເຊືອກໜຶ່ງເດີ 20,000 ເຊືອກ ເຊືອກຟາງນີ້ກໍໄດ້ນະ ເອົາເຊືອກນ້ອຍນະບໍ່? ເອົາເຊືອກນ້ອຍນະ ເຊືອກອັນນີ້ ໂອເຄ ໂອເຄ ໂດຍ ເອົາໃນໜຶ່ງກໍພໍເນາະ. ເອີ ໃນໜຶ່ງພໍ ໃນໜຶ່ງກໍເຫຼືອແລ້ວ ໃນໜຶ່ງຫັ້ນ ເພາະວ່າ ແມ່ນໆ ໂຕກໍ່ຫັ້ນເນາະ. ແມ່ນແຫຼະ. ຄັນບໍ່ກໍ່ໂມນິງຫັ້ນກໍສ່ຳງູກິນຂຽດນີ້ກໍບໍ່ໄຫວແລ້ວ. ງູລອຍນ້ຳແລ້ວ. ເນາະ ງູລອຍນ້ຳນີ້ກໍບໍ່ໄຫວແລ້ວເຮີ້ຍເນາະ ງໍຊ້າຍງໍຂວາຢູ່ ວ້າໂທ້ໆ ບໍ່ແຮງອີກແລ້ວ. ເອົາ ມີແຕ່ວ່າຕາມນັ້ນເນາະ ພໍ່ຈີນີເນາະ. ໂດຍ ເອົາ ສະບາຍດີເດີ ໂດຍ ມື້ນີ້ເຂົາຍັງ ມື້ອື່ນ ມື້ອື່ນ. ໂດຍ ໂດຍ ເຈົ້າ ເອົາເນາະພີ່ນ້ອງ ມີແຕ່ວ່າຊິໄປສັ່ງອັນວ່າປູນມາໃຫ້ເພິ່ນກ່ອນ ເພາະວ່າມື້ນີ້ມັນແດດໆແດ່ ວ່າຊິເມືອບ້ານຕອນແລກ ກໍເລີຍແບບເຮັດວຽກໃຫ້ມັນແລ້ວກ່ອນເນາະ ເມືອເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຈົນ. ຍັງບໍ່ຮູ້ພໍ່ ຕອນແລກວ່າຊິເມືອມື້ນີ້ແຫຼະ ແຕ່ວ່າເຮົາປ່ຽນໃຈກ່ອນ ເຮົາຊິເຮັດວຽກນີ້ມັນແລ້ວກ່ອນ. ໂດຍ ປະມານມື້ສອງມື້ນີ້ແຫຼະເນາະພີ່ນ້ອງເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງເນາະພີ່ນ້ອງ. ໄປແລ້ວ ບາຍບາຍ ສະບາຍດີເດີ.